15 16 ນີ້ສະແດງວ່າເອົາຜົວໄດ້ເນາະ ເອົາຜົວໄດ້ແລ້ວສ່ຳນັ້ນແມ່ນບໍ່ນ້ອງ? ແມ່ນ. ເອົາ 19 20 ປີນີ້ຖືວ່າເຖົ້າ. ໂອ້ ພີ່ນ້ອງເອີຍ ເຂົາເຈົ້າເອົາກັນແບບ ເຄີຍແຕ່ງກັນມາຜ່ານມານີ້ແພງບໍ່ ເຂົາເຈົ້າເອົາ? ທຳມະດາ. ບໍ່ແພງເລີຍ. ທຳມະດາເທົ່າໃດນ້ອງ? ທຳມະດາປະມານເທົ່າໃດ? ປະມານເທົ່າໃດ? ເງິນ 20 ລ້ານ. 20 ລ້ານສູງສຸດ. ເອີ ຄວາຍໂຕໜຶ່ງ ບາງເທື່ອງົວໄດ້ສອງໂຕ ບາງເທື່ອກໍໜຶ່ງໂຕ. ອໍ ເງິນນະ 20 ລ້ານ. ແມ່ນ. ຄວາຍໂຕໜຶ່ງ ຫຼືວ່າງົວໂຕໜຶ່ງເນາະ. ສ່ຳເຂົາເຄີຍເອົາເນາະ. ແມ່ນ. ຄືສົມມຸດວ່າ ສະບາຍດີເດີພີ່ນ້ອງເອີຍ ສະບາຍດີຕອນເຊົ້າໆ. ມື້ນີ້ອອກມາເລາະແຖວເຂດຊົນນະບົດ ທາງຕາໂອ້ຍພີ່ນ້ອງເອີຍ. ວ່າດົນແລ້ວບໍ່ໄດ້ມາເລາະທາງນີ້ ມາກັບບ່າວຜູ້ໄທສອງຄົນ ແລ້ວມາພໍ້ນ້ອງໆຢູ່ແຄມທາງ ກໍເລີຍຖາມເພິ່ນວ່າ ມາເຮືອນມາຊານໄດ້ບໍ່? ຖາມຂ່າວຖາມຄາວພີ່ນ້ອງເອີຍ. ນ້ອງກໍວ່າມາໄດ້ ນ້ອງຖ້າຢູ່ໃນພຸ້ນແຫຼະ. ເຮົາຊິໄປຖາມລາຍລະອຽດນ້ອງກ່ອນ. ທາງນີ້ແມ່ນທາງຊົນເຜົ່າຕາໂອ້ຍພີ່ນ້ອງເອີຍ ໃກ້ກັບເມືອງຕາໂອ້ຍ ແຕ່ບໍ່ໄດ້ຂຶ້ນກັບເມືອງຕາໂອ້ຍ ມັນໄກກັນ. ອັນນີ້ແມ່ນເຮືອນຂອງນ້ອງພີ່ນ້ອງເອີຍ ຢູ່ໝ່ອງຕິດຕີນພູ ຄັນຊິເວົ້າ ໄປທາງນັ້ນຈະເປັນເຊ ເຊໃຫຍ່ເຕີບ ແລ້ວກໍໄປທາງນັ້ນເປັນຫຼັງໂຮງຮຽນ. ໂຕພີ່ນ້ອງເອີຍ ຕອນນີ້ກໍມາຢູ່ເຮືອນ ຢູ່ເຮືອນ ສອງສາວເລີຍເນາະ. ເຮືອນໃຜຫຼັງນີ້? ເອົ້າ ເຮືອນນ້ອງບໍ່? ເຮືອນນ້ອງ. ເອີ ມາເຮືອນນ້ອງຜູ້ນີ້ເດ້ ຢູ່ໃສ? ເອີ ຢູ່ຟາກທາງເມືອງນັ້ນ. ແມ່ນ. ເອີ ສະບາຍດີນີ້. ສະບາຍດີ. ສະບາຍດີ. ມີແຕ່ຜູ້ງາມພີ່ນ້ອງເອີຍ ສາວບ້ານນີ້ມີແຕ່ຜູ້ງາມນັ້ນເນາະ. ຫຼາຍຜູ້ສາວບ້ານນີ້ເນາະ. ຫຼາຍ. ຊຸມນ້ອງຊື່ຫຍັງ? ເອົາ ຊຸມເສື້ອເຫຼືອງຊື່ຫຍັງ? ນ້ອງຊື່ໂຊລິດາ. ຮະ? ໂຊລິດາ. ໂຊລິດາ. ປ້າ ຊື່ງາມເລີຍເນາະ ສ່ຳຊື່ອັນນາງສາວລາວ. ເອີ ຄືນາງ ໂຊລິດາບໍ່? ແມ່ນ. ປ້າ ບໍ່ມີຊື່ຫຼິ້ນບໍ່? ຊື່ຫຼິ້ນເຂົາເອີ້ນຫຍັງ? ຊື່ຫຼິ້ນຂີ້ຮ້າຍ. ຊື່ນັ້ນນະ ຊື່ຫຼິ້ນນະ ນາງອາແສດບໍ່? ຊື່ຫຼິ້ນແນວໃດເນາະ? ໂຊບໍ່? ເອີ້ນຫຍັງ? ເອີ້ນຫຍັງ? ຊື່ຫຼິ້ນນະ ປູນ. ແມ່ນ. ປູນ. ອາປູນ. ເອີ ນາງສາວອາປູນ ໂຊລິດາເນາະ. ໂຊລິດາ ພີ່ນ້ອງເອີຍ. ນ້ອງເດ້ຊະ ນ້ອງສາວ? ແກ້ວ. ຊື່ແກ້ວ. ແມ່ນ. ແກ້ວເຫຼົ້າແກ້ວເບຍນີ້ບໍ່ເນາະ? ສາວແກ້ວ ຄຳແກ້ວ. ນາງຄຳແກ້ວ. ນ້ອງບໍ່ມີຊື່ຫຼິ້ນບໍ່ນ້ອງ? ບໍ່ມີ. ບໍ່ມີ. ຊື່ດຽວ. ເອີ ຊື່ດຽວ ຊື່ແທ້ ພີ່ນ້ອງເອີຍ. ຍັງໂສດເບີສອງບໍ່ນີ້? ໂສດ. ໂສດ. ໂສດ ຍັງບໍ່ໂສດ. ໂສດ ຈັກເປີເຊັນໂສດນີ້ນະນ້ອງນະ? 100 ເປີເຊັນ. 100 ເປີເຊັນເລີຍ. ແມ່ນ. ຢ້ານວ່າ 200 300. ໂສດເຕັມ 100 ເລີຍພີ່ນ້ອງເອີຍ. ນ້ອງສາວແກ້ວກັບນ້ອງສາວໂຊລິດາ ພີ່ນ້ອງ. ຊຸມນ້ອງນີ້ມັນນັ້ນເນາະ ເຜົ່າຕາໂອ້ຍເນາະ ຊຸມນ້ອງນີ້ເນາະ. ແມ່ນ. ພາສາປາກເວົ້າກໍຄ້າຍໆກັບມັງກອງພີ່ນ້ອງ ແຕ່ວ່າບໍ່ຄືເນາະ. ແມ່ນໆ. ໄດ້ມາພົບພໍ້ນ້ອງຄັ້ງແລກເນາະ ເຈີຢູ່ທາງພີ່ນ້ອງເອີຍ ຈັບຈູດເລີຍພີ່ນ້ອງ. ແລ້ວກໍມາແວ່ເຮືອນນ້ອງ ແລ້ວກໍມານັ່ງຫຼິ້ນກິນເຂົ້າໜອກຂະໜົມໜ້ອຍໜຶ່ງ. ບໍ່ໄດ້ອາຍຕິເນາະ? ບໍ່ໄດ້ອາຍດອກ ວ່າສ່ຳນີ້ກໍ ໂອ້ ສຸດຍອດເລີຍພີ່ນ້ອງເອີຍ. ໃກ້ໆທາງແຫຼະ ຮູ້ຈັກພາສາລາວຫຼາຍເນາະ. ເປັນເບິດຕິພາສາລາວນະ? ເປັນເບິດບໍ່? ໄດ້ເນາະ. ທຳມະດາ. ໄດ້ໜ້ອຍໜຶ່ງ. ອໍ ໄດ້ແຕ່ບໍ່ຫຼາຍເນາະ. ເປັນຢູ່ຕິແບບວ່າຂ້ອຍຮັກເຈົ້ານະ ຮູ້ຢູ່ຕິບໍ່? ບໍ່ ເປັນຢູ່ເນາະ. ເປັນ. ເອີ ເພາະວ່າເຄີຍບອກຮັກຜູ້ບ່າວຢູ່ເນາະ? ບໍ່ເຄີຍ. ບໍ່ເຄີຍບໍ່? ເອີ ແບບວ່າເຄີຍບອກຮັກ. ຊຸມນ້ອງເຄີຍເຂົ້າໂຮງຮຽນບໍ່ ຊຸມນ້ອງນະ? ເຄີຍ. ເຄີຍ. ເຂົ້າ ປໍໃດນ້ອງ? ຮອດ ປໍ ຫຼືຮອດ ມໍ? ມໍ. ມໍ 4. ມໍ 4. ມໍ 4 ເບິດສອງເລີຍ. ແມ່ນ. ໂອ້ ສະແດງວ່າ ພີ່ນ້ອງເອີຍ ບອກຮັກອັນບ່າວຝຣັ່ງ ຫຼືວ່າບ່າວເມືອງນອກກໍເປັນເດ້ພີ່ນ້ອງເອີຍ. ເປັນຢູ່ຕິບອກຮັກ I love ໄດ້ຮຽນຢູ່ເນາະຕອນນັ້ນເນາະ. ຮຽນເບິດປີໄດ້ແຕ່ I love you ວ່າຕິ. ເອີ ຄືຊິແມ່ນ. ພີ່ນ້ອງເອີຍ ໄປຮຽນຢູ່ຈຸດຊຸມບໍ່? ແມ່ນ. ໂອ້ ສົມຄວນເດ້ພີ່ນ້ອງເອີຍ. ໄກເຕີບເນາະ. ຈັກປີແລ້ວຊຸມນ້ອງໂຮງຮຽນນີ້? ໄດ້ຈັກປີແລ້ວ? 4 ປີແລ້ວ. ສະແດງວ່າຍັງໂສດເບິດສອງ ຍັງບໍ່ໄດ້ຜົວຍັງເນາະ. ແມ່ນ. ອອກມາຄືບໍ່ຮຽນຕໍ່? ບໍ່ມີເງິນ. ເອີ ບໍ່ມີເງິນເນາະ ມັນກໍໄກແດ່ເນາະ ໄປຮຽນກໍຢູ່ເມືອງພຸ້ນພີ່ນ້ອງເອີຍ. ແມ່ນ. ເພາະວ່າແຕ່ບ້ານນ້ອງມາຫານີ້ກໍຈັກກິໂລ ໄດ້ບໍ່ 20? ປະມານ ແມ່ນໆ ປະມານສ່ຳນັ້ນແຫຼະ. ເພາະວ່າຢູ່ຈຸດສຸມກໍ 10 ປາຍແລ້ວເດ້. ແຕ່ວ່າເປັນເສັ້ນທາງລາດຢາງ ພີ່ນ້ອງເອີຍ ໄປງ່າຍມາງ່າຍ. ບ້ານນ້ອງກໍຢູ່ຕິດແຄມທາງໂລດນີ້. ສາວເຜົ່າຕາໂອ້ຍ ຈັກປີແລ້ວຊຸມນ້ອງອະ? ຜູ້ນີ້ຈັກປີແລ້ວ? ອາຍຸ ຮູ້ບໍ່? ອາຍຸຈັກປີລະ? ຫຼາຍປີ ຫຼາຍປີ ຫຼາຍປີແລ້ວເນາະ. ເອີ ອາຍຸຫຼາຍປີແລ້ວ. ລະຢາກກິນໄປຫຼາຍປີ. ອາຍຸນີ້ຫຼາຍປີແລ້ວ. ໄດ້ບໍ່ ປະມານ 18 19? 20 ຮອດບໍ່ 20 ປີ? ໄດ້ເນາະ 20 ປີເນາະ. ແມ່ນ. ນ້ອງໄດ້ສາ ຮູ້ຈັກຢູ່ບໍ່ອາຍຸນະ? ຮູ້. ຈັກປີນ້ອງ? 19 ຫາ 20. 19 ເນາະ 19 ຫາ 20 ປີນີ້ເນາະ. ແມ່ນ. ສະແດງວ່າຜ່ານ ເອີ ຂ້າງບ້ານ. ເຖົ້າແລ້ວ ເຖົ້າເນາະ. 19 ປີນີ້ເຖົ້າແລ້ວບໍ່? ເຖົ້າ. ໂອ້ ພີ່ນ້ອງເອີຍ ຢູ່ເຂດໃນຊົນນະບົດນີ້ ເພາະວ່າ ແມ່ນໆເນາະ ເຖົ້າແລ້ວເຂົາເຈົ້າວ່າ. ແມ່ນໆ ຈັກປີຊະ ຈັກເປັນຜູ້ສາວ? ເອົາ ປະມານຈັກປີເປັນຜູ້ສາວ ຜູ້ບ່າວເຂົາມັກແລ້ວ? 15 16 ແລ້ວນະ. 15 16. ອໍ ພີ່ນ້ອງເອີຍ ສະແດງວ່າ 19 ປີ 20 ປີແລ້ວວ່າເຖົ້າແລ້ວ. 15 16 ນີ້ສະແດງວ່າເອົາຜົວໄດ້ເນາະ ເອົາຜົວໄດ້ແລ້ວຊັ້ນນັ້ນແມ່ນບໍ່ນ້ອງ? ແມ່ນ. ເອົາ 19 20 ປີນີ້ຖືວ່າເຖົ້າ. ໂອ້ ພີ່ນ້ອງເອີຍ ເຖົ້າຂ້າງບ້ານ. ພີ່ນ້ອງບໍ່ໄດ້ເຖົ້ານີ້ ບາງທີ FC ໜຸ່ມໄທເພິ່ນມັກອາຍຸປະມານ 19 ຫາ 20 ປີຂຶ້ນໄປເດ້. ແມ່ນໆ ເພາະວ່າກົດເພິ່ນເດ້ ເພິ່ນໄດ້ຕ້ອງອາຍຸ 19 ປີຂຶ້ນໄປເພິ່ນຈັ່ງເອົາໄດ້ ຈັ່ງຖືກກົດໝາຍວ່າ. ແມ່ນ. 18 ປີຂຶ້ນໄປ. ພີ່ນ້ອງກໍມັກຢູ່ຕິບ່າວໄທ ລົມໄດ້ບໍ່? ຮູ້ຈັກບໍ່ພາສາໄທ? ຮູ້ຈັກຢູ່ຕິ? ບໍ່ຮູ້. ບໍ່ຮູ້. ເບິ່ງໂທລະສັບນີ້ ເບິ່ງຕົວໃດເປັນພາສາໄທແມ່ນບໍ່? ເບິ່ງແບບນີ້ແຫຼະ. ເອີ ເບິ່ງຊື່ໆເນາະ. ບາງຄຳກໍເຂົ້າໃຈ ບາງຄຳກໍເຂົ້າໃຈເຂົາວ່າ. ສົມມຸດວ່າ FC ເພິ່ນຢາກລົມເດ້ຊະ FC ຄົນໄທຢາກລົມໄດ້ບໍ່? ລົມໄດ້ບໍ່? ຄົນໄທຊິລົມ. ຮະ? ເອີ ຢ້ານເຂົາບໍ່ລົມ. ຢ້ານເຂົາບໍ່ລົມ. ໂອ້ ພີ່ນ້ອງເອີຍ ງາມປານນີ້. ຄັນເຂົາຊິລົມກໍຊິລົມຢູ່ດອກ. ເອີ ລົມໄດ້ເນາະ. ລົມໄດ້ ຖ້າເພິ່ນລົມກໍລົມຄືກັນເນາະ. ແມ່ນ. ຕ້ອງເຮັດແນວໃດ? ຕ້ອງແບບສົ່ງສຽງບໍ່ ຫຼືໂທ ຫຼືວ່າສົ່ງພິມຂໍ້ຄວາມເອົາ? ຂໍ້ຄວາມນັ້ນແຫຼະ. ຂໍ້ຄວາມກໍໄດ້. ຂໍ້ຄວາມໂທກໍໄດ້ບໍ່? ກໍໄດ້ ໂທກໍໄດ້. ໂອ້ ໄດ້ເບິດເນາະ ສະແດງວ່າເນາະ. ມີຊ່ອງທາງຕິດຕໍ່ຕິ ຊິນ້ອງ ຫຼິ້ນເຟສຫຼິ້ນຫຍັງບໍ່? ຫຼິ້ນ. ຫຼິ້ນ. ບອກແດ່ ບອກ FC ແດ່ ເຟສນ້ອງ. ເອົາ ເຟສນ້ອງຊື່ແນວໃດ? ຜູ້ເສື້ອເຫຼືອງກ່ອນ. ໂຊລິດາ. ໂຊລິດາ ເຟສ. ໂຊລິດາ. ໂຊລິດາ. ຕົວລາວ ຕົວໄທ? ໄທ. ຕົວໄທ. ໂອ້ ພິມງ່າຍຢູ່ພີ່ນ້ອງ. ໂຊລິດາ ພີ່ນ້ອງເອີຍ. ມິສໂຊລິດາ. ໂອ້ ພີ່ນ້ອງເອີຍ ພາສາໄທ ພາສາໄທເນາະ. ຄົ້ນຫາເບິ່ງພີ່ນ້ອງເອີຍ. ແມ່ນໆ ຖ້າວ່າຄົ້ນຫາບໍ່ເຈີເດ້ ທັກຫາທາງທີມງານ. ເອີ ທັກຫາທາງທີມງານເຮົາພີ່ນ້ອງ ເພາະວ່າທາງທີມງານເຮົາຊິເອົາໄວ້ເນາະ ເຟສນ້ອງເນາະ. ເຟສນ້ອງເດ້ຊະ? ໂຕພາສາ ໂຕພາສາ ນາງແຫຼະ ຍາວາງແກ້ວ. ໂອ້ ນາງແກ້ວ. ນາງແກ້ວ ເປັນໂຕພາສາພີ່ນ້ອງເອີຍ. English ພີ່ນ້ອງເອີຍ. ລອງຄົ້ນຫາເບິ່ງພີ່ນ້ອງເອີຍ ສາວຊົນເຜົ່າຕາໂອ້ຍ ມີແຕ່ຜູ້ຈົບໆງາມໆ. ບໍ່ ບ້ານຊຸມນ້ອງນີ້ກິນງາກິນຫຍັງແລ້ວເບິດແລ້ວບໍ່? ແລ້ວລະກິນງານະ? ກິນແລ້ວ. ເອີ ເຈົ້າກິນຫຍັງນ້ອງ ຢູ່ກິນງາ? ບໍ່ໄດ້ກິນຫຍັງ. ບໍ່ໄດ້ກິນ. ເອົ້າ ບໍ່ໄດ້ກິນງົວກິນຄວາຍບໍ່? ບໍ່. ເອົ້າ ເຮັດແນວໃດຊະ? ຕັ້ງ ກິນແຕ່ໝູໄກ່. ເອີ ກິນໝູໄກ່. ແມ່ນ. ກິນແຕ່ໄກ່ແຕ່ໝູ. ແຕ່ ປີນີ້ເຂົາບໍ່ໄດ້ຂ້າງົວຂ້າຄວາຍ. ມັນເປັນ ປີກາຍນີ້ເຂົາຂ້າງົວໂຕໜຶ່ງ ແຕ່ປີນີ້ເຂົາເຮັດໄວໂພດ ເຂົາບໍ່ທັນ. ອໍ ມັນເປັນແນວໃດ? ມັນອັນນັ້ນບໍ່? ເຂົ້າບໍ່ງາມບໍ່ ຫຼືຄືບໍ່ເຮັດ? ໄດ້ເຂົ້າບໍ່ຫຼາຍບໍ່? ລົກມັນບໍ່ທັນ. ອໍ ກົນມັນບໍ່ທັນ. ກົນມັນບໍ່ທັນ ແລ້ວບໍ່ໄດ້ຂ້າງົວຂ້າຄວາຍ. ແມ່ນ. ບໍ່ມີເງິນໄປຊື້ເດ້. ບໍ່ມີ. ແມ່ນໆ. ຜູ້ມີ ຜູ້ບໍ່ມີ ຜູ້ບໍ່ມີຫັ້ນ. ກໍເລີຍພ້ອມກັນກິນເປັດກິນໄກ່ ແຕ່ລະເຮືອນໃຜມັນ ແລ້ວກໍແລ້ວເນາະ. ແມ່ນ. ເຮັດທຳມະດາ. ຄິດວ່າມີລຳບອກລຳວົງມາລົງຊັ້ນດອກ. ບໍ່ມີ. ບໍ່ຄືຢູ່ຈຸດສຸມເນາະ ຈຸດສຸມນີ້ມີລຳວົງເດ້ ເຂົາກຳລັງເຮັດນະ. ຊຸມນ້ອງໄປໄດ້ເນາະ ຊຸມນ້ອງເນາະ. ບໍ່. ບໍ່ໄດ້ໄປບໍ່? ບໍ່ໄດ້ໄປ. ຢ້ານວ່າຜູ້ບ່າວພາໄປ. ບໍ່ມີ. ສະແດງວ່າສ່ວນຫຼາຍນີ້ເຂົາເຈົ້າແບບເອົາຜົວໄວຢູ່ນີ້ເນາະ ອັນນີ້ວ່າເນາະ. ແມ່ນ. 14 15 ປີນີ້ ຜູ້ບ່າວຜູ້ສາວເຂົາມາຫຼິ້ນນີ້ເອົາກັນເລີຍເດ້ເນາະ. ແມ່ນ. ພີ່ນ້ອງເອີຍ. ຜູ້ບ່າວທີ່ມາຫຼິ້ນນັ້ນ ຜູ້ບ່າວຢູ່ໃນບ້ານບໍ່ມາຫຼິ້ນຊັ້ນເນາະ ແບບມາລົມກາງຄືນໄປຫຍັງ? ຜູ້ບ່າວໃນບ້ານບໍ່ ຫຼືວ່າຄົນ ນອກບ້ານແດ່? ນອກບ້ານກໍມີ. ອໍ ໃນບ້ານນີ້ຊົງບໍ່ມີ. ເຂົາບໍ່ລົມຜູ້ສາວໃນບ້ານເອງເນາະ. ແມ່ນ. ເປັນແນວໃດ ຢາກອາຍກັນບໍ່ ຫຼືວ່າຢູ່ໃກ້ກັນ ໄດ້ເຫັນກັນຕະຫຼອດເນາະ? ສ່ວນຫຼາຍທາງໃດ ທາງບາງກອງ ທາງຕາໂອຍກໍມາບໍ່? ມາ. ເຂົາຂຶ້ນນີ້ອັນນັ້ນບໍ່? ຂຶ້ນລົມນີ້ ລົມໃນຫ້ອງນີ້ບໍ່? ຂຶ້ນລົມແບບຢູ່ຕາລາງຢູ່ຫຍັງເນາະ ແບບ ຢູ່ຕາລາງແດ່ ຢູ່ໃນເຮືອນແດ່. ລົມຢູ່ຕາລາງກໍໄດ້ ແມ່ນ ຢູ່ເຮືອນກໍໄດ້. ອໍ ຊຸນ້ອງນອນຢູ່ໃນຫ້ອງບໍ່? ແມ່ນ. ເຂົາລົມຢູ່ຫ້ອງໄດ້ບໍ່ນ້ອງ? ແມ່ນ. ອໍ ສະແດງວ່າເຂົ້າຫ້ອງກໍໄດ້. ຜູ້ສາວຢູ່ໃສແຫຼະ ໄປລົມຢູ່ຫັ້ນເນາະ? ແມ່ນ. ອໍ ພີ່ນ້ອງເອີຍ ສົມມຸດເຂົ້າມາຫຼາຍໆຄົນນີ້ກໍເຂົ້າເບິດຫຼາຍໆຄົນເລີຍ. ແມ່ນ. ອໍ ເອົາ ພໍ່ແມ່ຊຸມນ້ອງບໍ່ຮ້າຍບໍ່ຊັ້ນ? ກໍຮ້າຍ ຮ້າຍຄືກັນ ຮ້າຍຄືກັນເນາະ. ມາແລ້ວກໍຂຶ້ນ. ແຕ່ວ່າເປັນຮີດຊຸມນ້ອງ ແລ້ວລົມຢູ່ໃນຫ້ອງກໍໄດ້ ລົມຢູ່ໃສກໍໄດ້ເນາະ. ແມ່ນ. ເອົາ ຄືຮ້າຍ ສະແດງວ່າ ຄືວ່າຮ້າຍ ພໍ່ແມ່ຮ້າຍຊະ. ແບບເຂົາເວົ້າແຮງ ເຂົາກໍຮ້າຍ. ແບບເວົ້າດັງ. ແມ່ນ. ລັກສະນະຂຶ້ນມາແລ້ວແບບ ຊິວ່າຈັ່ງໃດ ເວົ້າແຮງສຽງດັງຫັ້ນນະ ລົບກວນເຂົາເຈົ້ານອນແລ້ວເຂົາຮ້າຍ. ແມ່ນ. ຄັນລົມໆຄ່ອຍໆໄດ້ເນາະ. ໄດ້. ຂຶ້ນມາແລ້ວແບບຄ່ອຍໆລົມ. ແມ່ນ. ຈະບອກຮັກກັນ ຈັ່ງນັ້ນພໍ່ແມ່ເພິ່ນໄດ້ຍິນເບິດເນາະ ເວົ້າດັງໆເນາະ. ຕ້ອງໃຫ້ເວົ້າຄ່ອຍໆ. ສ່ວນຫຼາຍປະມານຈັກໂມງລົມກັນເອົາ? ແຕ່ຫົວຄ່ຳຮອດແຈ້ງເລີຍບໍ່? ບໍ່. 10 ໂມງເຂົາກໍ 10 ໂມງ 11 ໂມງກໍກັບ. ແມ່ນ. ພີ່ນ້ອງເອີຍ ຫຼາຍບໍ່ເຂົ້າມາແຕ່ລະເທື່ອ? ຈັກຄົນເຂົ້າມາເອົາ? ບາງເທື່ອກໍສອງສາມຄົນກໍມີ. ຕໍ່ຜູ້ສາວຄົນໜຶ່ງ ຫຼືວ່າຊຸມນ້ອງກໍຢູ່ກັບນຳກັນ? ບໍ່ ນອນຄົນດຽວ. ລົມເຮືອນໃຜເຮືອນມັນເນາະ. ແມ່ນ. ເທີ ພີ່ນ້ອງເອີຍ ຖາມມາໃນຊ່ວງໜຶ່ງ ມີຖາມເລື່ອງຄ່າແກ້ວຄ່າດອງ ຫຼືວ່າຄ່າສິນສອດໄດ້ບາດນີ້ເດ້. ຢ້ານ FC ເພິ່ນ ຢ້ານໜຸ່ມໂສດເພິ່ນ ແມ່ນ ໆ ຢາກຮູ້ເນາະ. ບາງເທື່ອເພິ່ນຢາກຮູ້ພີ່ນ້ອງເອີຍ ວ່າເທົ່າໃດຄ່າດອງຜູ້ສາວຢູ່ບ້ານນີ້. ຄ່າດອງຊຸນ້ອງນີ້ແພງບໍ່ ຢູ່ໃນບ້ານຊຸນ້ອງ? ທຳມະດາ. ເຂົາເຈົ້າເອົາກັນແບບເຄີຍແຕ່ງກັນມາຜ່ານມານີ້ແພງບໍ່ ເຂົາເຈົ້າເອົາ? ທຳມະດາ. ບໍ່ແພງເດ້. ທຳມະດາເທົ່າໃດນ້ອງ? ທຳມະດາປະມານເທົ່າໃດ? ປະມານເທົ່າໃດ? ເງິນ 20 ລ້ານ. 20 ລ້ານສູງສຸດ. ຄວາຍໂຕໜຶ່ງ ບາງເທື່ອງົວໄດ້ສອງໂຕ ບາງເທື່ອກໍໜຶ່ງໂຕ. ອໍ ເງິນນະ 20 ລ້ານ. ແມ່ນ. ຄວາຍໂຕໜຶ່ງ ຫຼືວ່າງົວໂຕໜຶ່ງເນາະ. ສ່ຳເຂົາເຄີຍເອົາເນາະ. ແມ່ນ. ຄືສົມມຸດວ່າມີໜຸ່ມໂສດເພິ່ນຢາກມາແຕ່ງມາຂໍຊຸນ້ອງນີ້ ເອົາຕົວຢ່າງວ່າ ເອົານ້ອງກ່ອນ ຄ່າດອງນ້ອງນີ້ແພງບໍ່? ຄ່າດອງນ້ອງໂຊລິດາປະມານເທົ່າໃດນ້ອງຊິເອົາ? ຊິເອົານຳເທົ່າໃດ? ບໍ່ແລະ ເທົ່າໃດ? ເອົາປະມານເທົ່າໃດນ້ອງຄິດເອົາ? ຊິຢູ່ໄປໄດ້ 20 ລ້ານ. ປະມານ 20 ລ້ານ. 20 ລ້ານ. ແມ່ນ. ນ້ອງໂຊລິດາ ປະມານ 40,000 ບາດ ກໍຖືວ່າບໍ່ແພງເນາະ ວ່າໄດ້ເນາະ. ແມ່ນໆ ຄ່າດອງ 20 ລ້ານ. ບາດນ້ອງແກ້ວເດ້ຊັ້ນ ນ້ອງແກ້ວເທົ່າໃດ? ເທົ່າໃດນ້ອງ? 20 ລ້ານ ຄວາຍໜຶ່ງໂຕເນາະ. 20 ລ້ານ ຄວາຍໜຶ່ງໂຕເນາະ. 20 ລ້ານກີບກັບຄວາຍໂຕໜຶ່ງ ເພິ່ນວ່າ ພີ່ນ້ອງເອີຍ. ແຕ່ວ່າແນວລະ ແລະເຂົາຊຸມເອົາມາແຕ່ງນີ້ ເຂົາເຈົ້າມາຢູ່ ຜົວມາຢູ່ນຳບໍ່ ຫຼືວ່າໄປຢູ່ນຳຜົວ? ໄປຢູ່ນຳຜົວ. ໂອ້ ຕ້ອງໄດ້ແຕ່ງເມືອນີ້ຕ້ອງຄວາຍໂຕໜຶ່ງບໍ່? ແມ່ນ. ແມ່ນ. ຄັນບໍ່ມີຄວາຍເດ້ເອົາຫຍັງ? ເພື່ອເອົາຮີດ ງົວກໍໄດ້. ຄັນບໍ່ມີຄວາຍແລ້ວເອົາຮີດເນາະ. ແມ່ນ ເອົາງົວເນາະ. ເອົາງົວ. ໝູນີ້ ໝູກັບແບ້ ຫຼືວ່າຫຍັງນີ້ບໍ່ໄດ້ບໍ່? ໝູແບ້ຫຍັງ? ໄດ້ຢູ່. ໄດ້. ແບ້ກໍໄດ້. ແບ້ກໍໄດ້ ແກ້ຮີດເດ້. ແກ້ຮີດຊື່ໆເນາະ ແລ້ວກໍເອົາມາເຮືອນປັບໂລດ ພີ່ນ້ອງເອີຍ. ສ່ວນຫຼາຍຊຸມນ້ອງນີ້ບໍ່ໄດ້ຢູ່ນຳພໍ່ນຳແມ່ເນາະ. ແມ່ນ. ພີ່ນ້ອງເອີຍ ຄັນລ້ຽງພໍ່ລ້ຽງແມ່ໜ້າຈະແມ່ນຜູ້ຊາຍແມ່ນບໍ່? ແມ່ນ. ໂອ້ ສົມມຸດວ່າບ່າວໄທເດ້ ເພິ່ນແຕ່ງ ເພິ່ນໄປຢູ່ນຳເພິ່ນຢູ່ປະເທດໄທກໍໄປບໍ່? ຊວນເພິ່ນມາແຕ່ງມາຂໍ ໄປບໍ່? ສົມມຸດວ່າ ໄປໄດ້ບໍ່? ໄດ້. ໄດ້ເນາະ ຄັນໄປຢູ່ນຳຜົວ ຄັນຜົວຮັກຜົວແພງແມ່ນບໍ່? ແມ່ນ. ພີ່ນ້ອງເອີຍ ກໍຖືວ່າ ສະບາຍຢູ່ເນາະ. ສະບາຍຢູ່ ຄ່າດອງກໍບໍ່ແພງເພິ່ນວ່າ 20 ລ້ານກີບກັບຄວາຍຫຼືງົວໂຕໜຶ່ງ. ຄັນວ່າຮັກແທ້ຈັກວ່າຫຼຸດອີກບໍ່ຈັກແມ່ນບໍ່? ໄດ້ບໍ່ປະມານ 15 ລ້ານ ສົມມຸດວ່າເພິ່ນບໍ່ມີແທ້ໆ ບໍ່ມີກໍຫຼຸດໄດ້. ໄດ້ບໍ່? ໄດ້ບໍ່? ໄດ້. ໄດ້. ພີ່ນ້ອງເອີຍ ຂໍແຕ່ແກ້ຮີດແລ້ວເນາະ ຄັນຮີດວິດກໍຖືວ່າສະບາຍ ພີ່ນ້ອງເອີຍ. ແລະໂຕໜຶ່ງແມ່ນອີ່ຫຼີບໍ່ ເຂົາວ່າທາງໂຕທີ່ວ່າແຕ່ງງານແລ້ວແມ່ນຄະລຳ ບໍ່ໄດ້ຢູ່ໄດ້ນອນນຳກັນຫັ້ນນະ ແມ່ນບໍ່? ຄະລຳກັນປະມານສອງສາມມື້ບໍ່? ຄືເຂົາເຈົ້າບໍ່ໄດ້ຄະລຳບໍ່? ແບບຫຼັງຈາກແຕ່ງແລ້ວຕ້ອງຄະລຳບໍ່? ບໍ່ຢູ່ນອນນຳກັນ ບໍ່ໄດ້ຢູ່ເນາະ. ແມ່ນ. ແມ່ນບໍ່? ຄະລຳ. ຄະລຳບໍ່ ຫຼືບໍ່ໄດ້ຄະລຳ? ໂອ້ ລາວບໍ່ເຄີຍແຕ່ງງານເນາະ. ແມ່ນ. ຢ້ານວ່າໄດ້ຍິນເຂົາເວົ້າຄືທາງບາງກອກເຂົາວ່າຄະລຳໄດ້ວ່າ ສາມຄືນຫຼືເຈັດຄືນ ຄືທາງ ພີ່ນ້ອງເອີຍ. ທາງສາວໝຶກສາວຫຍັງຕ້ອງຄະລຳກ່ອນນະ ສາມມື້ ບໍ່ຢູ່ກັນນຳກັນນະ. ບໍ່ໄດ້ຖາມເຂົາ. ສະແດງວ່າຄືຊິບໍ່ໄດ້ຄະລຳເນາະ ທາງຕາໂອຍ. ສະແດງວ່າສຸນ້ອງບໍ່ຮູ້ເນາະ. ແມ່ນ ເພາະວ່ານ້ອງບໍ່ເຄີຍແຕ່ງງານ ພີ່ນ້ອງເອີຍ. ຮະ ຊິໄດ້ຮູ້ແລ້ວບັດນີ້ ຖ້າວ່າມີ FC ເພິ່ນມາຂໍມາແຕ່ງກັນນະ. ກໍຍັງບໍ່ເຄີຍເຫັນເນາະ ທາງພີ່ບ່າວອີຫຍັງ ບ່າວໄທ ສາວລາວ. ຕົວຢ່າງວ່າ ສົມມຸດວ່າບ່າວໄທ ບ່າວລາວເນາະ ເພິ່ນຢາກມາຫຼິ້ນນຳສຸນ້ອງນີ້ກໍໄດ້ບໍ່? ໄດ້. ໄດ້. ມາຫຼິ້ນຢູ່ເຮືອນນີ້ໄດ້ບໍ່? ໄດ້. ໄດ້. ກໍຄືແບບຊຸມເຮົາມານີ້ເນາະ ຊຸມອ້າຍມາກໍຍັງໄດ້ເນາະ. ແມ່ນ. ບໍ່ທັນໄດ້ຮູ້ຈັກກັນເດ້ ພີ່ນ້ອງເອີຍ. ແບບມາຫຼິ້ນມາຫຍັງກະມານອນກໍໄດ້ຕິ? ໄດ້ຢູ່ບໍ່? ນອນຢູ່ເຮືອນນີ້ບໍ່ໄດ້ບໍ່? ບໍ່ແມ່ນນອນນຳຊຸມນ້ອງດອກ. ນອນຢູ່ເຮືອນໄດ້. ນອນຄົນລະ ແບບນອນພັກຫັ້ນແຫຼະ ຊິອ້າຍວ່ານະ. ໄດ້. ນອນພັກເຊົານີ້ ມາພັກມາເຊົາແບບ ມື້ອື່ນລະຊິກັບນີ້ ແບບຊີ້ນະ. ໄດ້. ໄດ້. ແຕ່ວ່ານອນຢູ່ນຳກັນນີ້ບໍ່ໄດ້ເນາະ. ບໍ່ໄດ້. ຄະລຳຢູ່ແລ້ວຕອນນັ້ນ. ແມ່ນ. ຜິດເດ້ເນາະ ຜິດເຫດເນາະ. ຄັນຜູ້ບ່າວຜູ້ສາວມາຫຼິ້ນ ສົມມຸດວ່າເຂົາມັກຮັກ ເຂົາຢາກແຕ່ງກັນ ເຂົານອນໃນເຮືອນນີ້ໄດ້ບໍ່ ຜູ້ບ່າວຜູ້ສາວນີ້? ບໍ່ໄດ້. ບໍ່ໄດ້. ບໍ່ໄດ້ເນາະ. ສະແດງວ່າຄ້າຍໆຄືມັງກອງເນາະ ມັງກອງກັບບ່າວສາວນີ້ນອນນຳກັນຢູ່ເຮືອນບໍ່ໄດ້ເນາະ ຕອນຍັງບໍ່ທັນແຕ່ງເນາະ. ແມ່ນ. ປັບໃໝບໍ່ເນາະ ຄັນວ່າຜິດເຫດນະ? ແມ່ນ. ແມ່ນ. ຜູ້ໃດປັບໃໝ ທາງຜົວບໍ່ປັບໃໝ ຫຼືວ່າທາງເມຍປັບໃໝ ທາງຜູ້ສາວປັບໃໝ? ປັບໃໝຜົວ ທາງຜູ້ບ່າວ. ອໍ. ທາງຜູ້ສາວນີ້ປັບໃໝຜູ້ບ່າວເນາະ. ແມ່ນ. ປັບນະ ຄືວ່ານອນນຳກັນທັງສອງ ຄືບໍ່ປັບໄປສອງເລີຍ ຄືປັບແຕ່ຜູ້ດຽວ ຫຼຸບແລ້ວເນາະ. ພີ່ນ້ອງ ເຂົາກິນຫຍັງ ເຂົາກິນຫຍັງ ແກ້ເຫດນະ ສົມມຸດວ່າ? ແບ້ງົວກໍໄດ້. ໂອ້ ໄດ້ເສຍເງິນນີ້ບໍ່? ເສຍເງິນກໍໄດ້. ພີ່ນ້ອງເອີຍ ກໍແບບ ແຕ່ວ່າຈັບບາຍນີ້ໄດ້ເນາະ ແຕ່ວ່າມັນແບບຂຶ້ນມາລົມເນາະ. ແມ່ນ. ຜູ້ບ່າວມານີ້ຈັບບາຍໄດ້ເນາະ. ນັ່ງກັບນັ່ງ ມັນມີແຕ່ນັ່ງຢ່າງດຽວບໍ່? ແມ່ນ. ຄືວ່ານອນນຳເບິດສອງນີ້ບໍ່ໄດ້ບໍ່? ນອນນຳກັນຮຽງກັນນີ້ ບໍ່ໄດ້ເຮັດຫຍັງກໍໄດ້ບໍ່? ບໍ່ໄດ້ເຮັດຫຍັງ ນອນຊື່ໆໄດ້? ບໍ່ໄດ້. ບໍ່ໄດ້. ຄະລຳອີກ. ແມ່ນ. ໂອ້ ໂອ້. ຊຸມນ້ອງຄືຮູ້ ຊຸມນ້ອງຄືຮູ້ວ່າມັນຄະລຳ ພໍ່ແມ່ບອກບໍ່? ພໍ່ແມ່ບອກ. ບໍ່ໃຫ້ເຮັດແນວນັ້ນແນວນີ້ເນາະ. ແມ່ນ. ພີ່ນ້ອງເອີຍ ກໍຖືວ່າເປັນຜູ້ບ່າວຜູ້ສາວ ຜູ້ບ່າວເຂົາກໍຈະໜ້າຈະຮູ້ເອງເນາະ ຜູ້ບ່າວຜູ້ສາວເນາະ ບ່າວໄທເນາະ. ແມ່ນ ໆ ເພາະມັນເປັນເຫດ ພີ່ນ້ອງ ຄັນຜິດມານີ້ກໍແມ່ນຍາກ. ແມ່ນລະ. ສັນຍານມີຕິ ໂທລະສັບຢູ່ນີ້? ບໍ່ມີ. ບໍ່ມີເນັດບໍ່? ບໍ່ມີບໍ່ສັນຍານເນັດ? ບໍ່ມີ. ບໍ່ມີ. ຊິນ້ອງຫຼິ້ນນຳຢູ່ໃສຊະ? ຢູ່ເຮືອນນ້ອງຄົນນີ້. ອໍ ບ່ອນນ້ອງນັ່ງເມື່ອກີ້ນີ້ບໍ່? ແມ່ນ. ແມ່ນ. ເບີຫຍັງ? ເບີຫຼັກຫຍັງ? ຫຼັກເກົ້າ. ພີ່ນ້ອງ ມີແຕ່ບ່ອນສູງໆພຸ້ນ ບ່ອນເຮືອນນ້ອງແກ້ວພຸ້ນ. ຊິນ້ອງອາບນ້ຳຢູ່ໃສ? ອາບນ້ຳຢູ່ຫ້ວຍພຸ້ນບໍ່ ຫຼືວ່າອາບນ້ຳບາດານ? ຫ້ວຍ. ຫ້ວຍ. ຫ້ວຍອັນເຊຕະອຶນ. ແມ່ນ. ປ້າ ຍ່າງໄປບໍ່ໂທຊິໄກ ເພື່ອຊິໄດ້ອາບນ້ຳ ພີ່ນ້ອງເອີຍ. ໂອ້ ຊຸອ້າຍຊິໄດ້ຈັກມື້ ຊຸອ້າຍຊິໄດ້ໄປເບິ່ງຊຸນ້ອງອາບນ້ຳນີ້ເລີຍ. ພາຊຸອ້າຍໄປແດ່ເດີ. ໃຫ້ຍາມມັນຮ້ອນໆກ່ອນເນາະ. ໂດຍ. ອັນນີ້ຍາມໜາວແມ່ນບໍ່? ຍາມໜາວກໍອາບຢູ່ບໍ່ພຸ້ນນະ? ອາບ. ຍາມເຮົາບໍ່ໄດ້ອາບນ້ຳ ຍາມໜາວຊັ້ນດອກ. ຕອນແລງຜູ້ສາວ ຕອນແລງຜູ້ສາວ. ອໍ ພາຊຸອ້າຍໄປແດ່ເດີ ຕອນແລງເດີ. ໂດຍ. ຊຸອ້າຍຊິແວ່ໄປເບິ່ງຜູ້ສາວຫຼາຍໆ. ຄືບັນຍາກາດແບບຕະກີ້ອາບນ້ຳຢູ່ນີ້ ຜູ້ບ່າວຜູ້ສາວອາບເຕັມເດ້ເນາະ ຜູ້ເຖົ້າຜູ້ແກ່ເນາະ. ແມ່ນ. ຍາມແດດນີ້ແຮງເຕັມຄົນ. ມັນເປັນແບບເຊໃຫຍ່ ພີ່ນ້ອງເອີຍ. ຊຸອ້າຍກາຍໄປມາກໍເຫັນຢູ່ເຈົ້ານັ້ນ ແຕ່ວ່າ ບໍ່ຮູ້ໃຜ ບໍ່ຮູ້ໃຜ ບໍ່ຢາກກ້າແວ່. ເຈົ້າໜ້ອຍຢ້ານເພິ່ນປັບໃໝ. ເຂົາໄດ້ປັບສາຍເດີ. ຢ້ານວ່າເນາະ. ບໍ່. ສະແດງວ່າຍາມແລງໆນີ້ບັນຍາກາດຄັກເດ້. ແມ່ນໆ. ເຂົາເຈົ້າມາອາບນ້ຳແບບສະໄໝແຕ່ກີ້ນະ ພີ່ນ້ອງເອີຍ. ເຮືອນ ຢູ່ເຮືອນນ້ອງນີ້ຈັກຄົນນ້ອງ? ເຮືອນນ້ອງໂຊລິດາ. 10 ຄົນ. 10 ຄົນ. ຄືຫຼາຍອີ່ຫຼີນ້ອງ. ມີລູກແມ່ດຽວພໍ່ດຽວບໍ່ຢູ່ນີ້? ແມ່ນ. ຄືຫຼາຍແທ້ນ້ອງ. ຍັງບໍ່ມີຄົນແຕ່ງງານບໍ່ຊະ? ມີນ້ອງຊາຍ. ນ້ອງຊາຍເອົາເມຍມາຢູ່ນີ້. ແມ່ນ. ອໍ ນ້ອງຊາຍເອົາເມຍມາ ແລ້ວສະເພາະດອກຈັ່ງຫຼາຍ. ມີລູກນ້ອຍແມ່ນບໍ່? ແມ່ນ. ສະເພາະອ້າຍເຫັນເຄື່ອງຕາກນີ້ ຄິດວ່າລູກຂອງນ້ອງຊັ້ນດອກ. ນ້ອງລ້ຽງຫຼານ. ລ້ຽງຫຼານ. ເອົາຫຼານໄປໃສດຽວນີ້? ຫຼານນອນ. ນອນຢູ່ເຮືອນນີ້. ແມ່ນ. ເພິ່ນພໍ່ເພິ່ນບໍ່ໄດ້ອອກໄຮ່ອອກສວນເນາະ ຫຼືແມ່ນເພິ່ນລ້ຽງຫຼານ ພີ່ນ້ອງເອີຍ. ຢ່າເວົ້າແຮງເດີ ຈັກໜ້ອຍຫຼານລາວຕື່ນ. ພີ່ນ້ອງເອີຍ. ເຈັບອີກເນາະ. ບັດຢູ່ເຮືອນນ້ອງໄດ້ຈັກຄົນນ້ອງແກ້ວ? ເກົ້າຄົນ. ອໍ ເກົ້າ 10 ຄົນ. 9 ກັບ 10 ພີ່ນ້ອງເອີຍ. ເຂົາເຈົ້າກໍເອົາຫຼາຍເລີຍເນາະ. ແມ່ນ ຄືວ່າແລ້ວ ເຂົາບໍ່ມີຄຸມກຳເນີດບໍ່? ບໍ່ໄດ້ວາງແຜນຄອບຄົວບໍ່ເຄີຍນະ. ແມ່ນ ບໍ່ມີ ຄິດຍາມໃດໄດ້ເອົາຍາມນັ້ນເນາະ. ຍິງໄປເລື້ອຍໆ. ພີ່ນ້ອງ ເຮືອນນ້ອງແກ້ວນະ ອັນນີ້ມີໃພ້ມີເຂີຍແລ້ວບໍ່ຢູ່? ມີເອື້ອຍໃພ້ ເອື້ອຍໃພ້ ເອື້ອຍໃພ້ມາຢູ່. ສະເພາະມັນຫຼາຍເນາະ. ຫຼານສາມຄົນ. ແນ່ ໂອ້ ສົມພໍ ສະເພາະດອກ. ແຕ່ລູກ ແຕ່ແບບເອື້ອຍແບບນ້ອງຂອງນ້ອງແທ້ໆນະຈັກຄົນ? ສີ່ຄົນກັບນ້ອງ. ສີ່ຄົນ ບໍ່ຫຼາຍ ສະແດງວ່າ ສ່ວນຫຼາຍແບບເອື້ອຍໃພ້ບໍ່ ນ້ອງໃພ້ບໍ່ ເຂົາມາ ເຂົາເອົາມາເພີ່ມ ລັກສະນະວ່າເອົາລູກເອົາເມຍແລ້ວກໍມາຢູ່ນຳ. ເພາະວ່າຫຼັງຈາກນ້ອງໆເອົາຜົວແລ້ວຕ້ອງໄປຢູ່ເຮືອນຜົວເນາະ. ແມ່ນ. ພີ່ນ້ອງເອີຍ ຊາວບ້ານນີ້ມີແຕ່ຜູ້ງາມໆ ຄ່າດອງກໍບໍ່ໄດ້ແພງ ຖືວ່າຖາມຂ່າວ ຖາມຂ່າວນ້ອງກະພໍຮູ້ແບບອັນນີ້ແຫຼະພີ່ນ້ອງເອີຍ ເພາະວ່າຫາກັບພໍ່ນ້ອງໃໝ່ໆ ໃຄແນ່ແຕ່ນ້ອງບໍ່ຢາກ ບໍ່ອາຍປານໃດ ສາມາດແບບຖ່າຍໄດ້ສະບາຍ ເຮົາກໍໄດ້ຖາມນັ້ນຖາມນີ້ຕາມຄລິບທີ່ວ່າມານີ້ພີ່ນ້ອງເອີຍ. ບາດນີ້ກະຊິໄດ້ກັບກ່ອນພີ່ນ້ອງເອີຍ ອຳລາພາຈາກນ້ອງກ່ອນ ເທື່ອໜ້າຊິມາຢ້ຽມຢາມນ້ອງໃໝ່ ຈັ່ງພໍ້ກັນໃໝ່ເທື່ອໜ້າເດີພີ່ນ້ອງເອີຍ. ບາຍບາຍແນ່ນ້ອງ ບາຍບາຍ.